ບໃຈອັນອ້າຍທີ່ສົ່ງເງິນໃຫ້ນ້ອງເດີ ຂອບໃຈເພິ່ນ ສຸຂະພາບດີແຂງແຮງ ຢູ່ດີມີແຮງ ຢ່າໃຫ້ເປັນອັນ ພັດທະນາສິ່ງໃດໃຫ້ມັນຜ່ານສິ່ງນັ້ນ ຂອບໃຈຫຼາຍໆ. ໂດຍ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມນະພີ່ນ້ອງ. ດຽວນີ້ກະຄູດອຍກະມາຢູ່ທີ່ບ້ານຂອງອ້າຍຮັກພີ່ນ້ອງເອີຍເນາະ ຢູ່ທີ່ເມືອງຜາອຸດົມ ແຂວງບໍ່ແກ້ວພີ່ນ້ອງເອີຍເນາະ. ຄູດອຍຫາມາຮອດຕອນເຊົ້ານີ້ເນາະ ກະຄູດອຍເດີນທາງມາຕັ້ງແຕ່ 5 ໂມງເຊົ້າພຸ້ນແຫຼະພີ່ນ້ອງເນາະ ເພື່ອທີ່ວ່າຈະມາທຳພາລະກິດຢູ່ທີ່ເມືອງຜາອຸດົມ ແຂວງບໍ່ແກ້ວນະພີ່ນ້ອງ. ກະຫາມາຮອດ ແລ້ວກະຫາອາບນ້ຳອາບໃນແລ້ວພີ່ນ້ອງເອີຍເນາະ. ກະຄືຢູ່ໃນຄລິບນີ້ພີ່ນ້ອງເນາະ ກະຄືຄູດອຍຈະພາພໍ່ແມ່ພີ່ນ້ອງໄປຫານ້ອງບົວ ນ້ອງບີ ພີ່ນ້ອງເອີຍເນາະ ເຊິ່ງວ່າເປັນເດັກນ້ອຍສອງຄົນ ເປັນສອງເອື້ອຍນ້ອງ ທີ່ວ່າຄູດອຍໄປເຈີ ກໍຄືຕອນເຂ່ຍ ຫຼືວ່າຕອນຄຸຍຂະຫຍະ ຊອກຫາກະປ໋ອງໄປຂາຍພີ່ນ້ອງເອີຍເນາະ. ແລ້ວກະມື້ນີ້ມີຜູ້ໃຫຍ່ໃຈບຸນເພິ່ນຝາກເຄື່ອງມາໃຫ້ພີ່ນ້ອງເອີຍເນາະ. ດຽວເຮົາລອງໄປລຸ້ນໄປຊົມນຳກັນ ວ່າມື້ນີ້ຄູດອຍຈະເອົາແມ່ນຫຍັງໄປໃຫ້ກັບນ້ອງບົວ ນ້ອງບີ ເນາະ ເດັກນ້ອຍສອງຄົນທີ່ວ່ານັ່ງເຂ່ຍຂະຫຍະຕອນນັ້ນພີ່ນ້ອງເອີຍເນາະ. ດຽວເຮົາຄ່ອຍໄປພົບໄປພໍ້ກັນຢູ່ທີ່ເຮືອນປ້າຂອງນ້ອງບົວ ນ້ອງບີຢູ່ພຸ້ນເລີຍເນາະພີ່ນ້ອງ. ດຽວນີ້ເຮົາກະມາຮອດຢູ່ທີ່ບ້ານຂອງປ້ານ້ອງບົວ ນ້ອງບີ ເປັນທີ່ຮຽບຮ້ອຍເນາະພີ່ນ້ອງ. ນີ້ ໂດຍ ສະບາຍດີ. ໂດຍ ອັນປິດສຽງຕົວນັ້ນໃຫ້ເດີ ປິດ. ປາໂທ້ ນີ້ນ້ອງບີ ອຸ້ຍ ໂອ້ໂທ້ ບົວ ສະບາຍດີໄໝລູກ? ສະບາຍດີ. ໂດຍ ສະບາຍດີ. ປາໂທ້ ດຽວນີ້ແມ່ນມັດຜົມຫວີຜົມເປັນທີ່ຮຽບຮ້ອຍເນາະ ດຽວນີ້ເນາະ ເປັນຜູ້ງາມແລ້ວເດ້ດຽວນີ້ນະ. ບີ ບີ ສະບາຍດີໄໝລູກ? ສະບາຍດີໄໝ? ສະບາຍດີມາ ມາສະບາຍດີ. ນີ້ໆ ຂະໜົມ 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 ມາສະບາຍດີ ອັນມາຂະໜົມເນີ ມາສະບາຍດີ ອັນມາຂະໜົມເນີ. ບໍ່ກິນຂະໜົມ ບີ ບີບໍ່ກິນຂະໜົມ ຮະ ບີບໍ່ກິນຂະໜົມ. ຢ່າແຫຼະ ໃຫ້ນ້ອງບົວກິນຄົນດຽວເນີ. ອາ ລູກ ຂະໜົມມາ ຂອບໃຈເດ້ ຂອບໃຈເດ້. ໂດຍ ປາໂທ້ ມື້ນີ້ວ່າຈະໄປຫຍັງມື້ນີ້? ຊິໄປຈູດໄຮ່. ວ່າຈະໄປຈູດໄຮ່. ໂດຍ ດຽວນີ້ເອື້ອຍເຂົາໄປແລ້ວ? ໄປແລ້ວ. ແລ້ວນ້ອຍຊິໄປນຳເຂົາບໍ່? ບໍ່ ຖ້າແລ້ວເຊົ້າດຽວກໍຊິໄປນຳເຂົາ ໄປເຝົ້າໄຟຊ່ວຍເຂົາ ຢ້ານໄມ້ຢາງ. ໄປຫຼາຍຄົນແລ້ວກໍໄປເບິ່ງແບບວ່າແຍກກັນຢູ່ ເບິ່ງວ່າຢ້ານອັນໄຟມັນລາມປ່າຫັ້ນຕິ? ແມ່ນ. ອໍ ໂດຍ ໂດຍ ໂດຍ. ຈະໄດ້ອັນດິນບ່ອນນັ້ນ ທາງຈູດແລ້ວແຫຼະ ຈູດແລ້ວແຫຼະ. ຍັງບໍ່ຈູດ. ຍັງບໍ່ຈູດເທື່ອ. ເຮົາຍັງຖ້າອັນເຮົາທາງມື້ນັ້ນຫັ້ນເດ້ ອັນທີ່ອັນອ້າຍບອກໃຫ້ທາງໃຫ້ມັນກວ້າງໜ້ອຍໜຶ່ງ. ເພາະວ່າຕົວນັ້ນມັນຍັງບໍ່ຕາຍເດ້. ຖ້າຕົວນັ້ນໃຫ້ມັນຕາຍກ່ອນ ແລ້ວຄ່ອຍຈູດພ້ອມກັນແບບນີ້. ແມ່ນ. ແລ້ວກະເລື່ອງໂຕອັນອ້າຍບອກນ້ອງຫັ້ນດູ ສົມມຸດວ່າມີບ່ອນໃໝ່ກະອີ່ມີບໍ່? ບໍ່ມີຕິ ມື້ນັ້ນນ້ອງໄວ້ໂທບອກອ້າຍ ມັນມີດິນ ມັນຈະບໍ່ມີລາຄາທີ່ອ້າຍເວົ້າຫັ້ນ. ອໍ ມີແຕ່ວ່າມັນແພງເນາະ. ແມ່ນ. ແຕ່ວ່າດຽວນີ້ນີ້ແນວໃດກໍຢູ່ຫັ້ນລະເນາະ. ແມ່ນ ເພາະວ່າກໍໜ້າຈະຢູ່ຫັ້ນ. ນ້ອງຊາຍກໍມາແລ້ວ ນ້ອງຊາຍມາມື້ວານ ກໍວ່າຈະຂໍນຳນ້ອງຊາຍ ກໍຍັງບໍ່ໄດ້ລົມລາວ ເພາະວ່າຊ່ວງນີ້ຍັງມີວຽກເລີຍ. ຍັງບໍ່ໄດ້ລົມ. ດຽວນີ້ຖ້າວ່າຈະຢູ່ບ່ອນຫັ້ນແທ້ ກໍມີແຕ່ຂໍນຳນ້ອງຊາຍຫັ້ນ. ແມ່ນ. ອັນທີໜຶ່ງກໍຄືໃຫ້ລາວຍັບດິນໃຫ້ອີກໜ້ອຍໜຶ່ງ, ອັນທີສອງກໍຄືທາງ ວ່າເຮົາຈະໄປທາງໃດແທ້ນະ. ເພາະວ່າເຮົາເຮັດເຮືອນເຮົາຕ້ອງມີທາງເດ້. ຖ້າມັນຢູ່ໃນມັນບໍ່ມີທາງ ເຂົາຈະເອີ້ນວ່າເປັນດິນຕາບອດຫັ້ນນະ ມັນບໍ່ມີທາງຫັ້ນນະ. ກິນເລີຍ ກິນເລີຍ. ນ້ອງບີບໍ່ສົນໃຈເລີຍພີ່ນ້ອງ. ໃຫ້ເອົາເງິນເອົາໄປປຸ້ຍ. ແຊບບໍ່ລູກ? ແຊບ. ອ້າຍກໍຫາມາຮອດມື້ຕອນເຊົ້ານີ້ໄດ໋ ມາເວລາກໍຈໍ່ ມື້ອື່ນກໍຊິກັບ. ກັບໄປໄສພຸ້ນ. ແມ່ນແຫຼະ ເພາະວ່າຊ່ວງນີ້ມັນເປັນຊ່ວງອັນນັ້ນແດ່ ຊ່ວງສົງການແດ່. ກິນເຂົ້າແລ້ວຕອນເຊົ້ານີ້? ກິນແລ້ວ. ກິນເຂົ້າກັບອີ່ຫຍັງ? ຕຳແຈ່ວ ແລ້ວກໍໜຶ້ງຜັກ. ໜຶ້ງຜັກຕຳແຈ່ວ. ແມ່ນ. ປີນີ້ນ້ອງກໍເຮັດໄຮ່ຫວາປີນີ້? ກໍວ່າຊິເຮັດ ແຕ່ຍັງບໍ່ທາງເທື່ອ. ຍັງບໍ່ທາງເທື່ອ. ຖ້າອ້າຍເຂົາໄປເຮັດວຽກນຳເຂົາ ອ້າຍເຂົາພັກແລ້ວ ຊິໃຫ້ອ້າຍເອົາຈັກຕັດເອົາ. ເພາະວ່ານ້ອງມາກໍບໍ່ທັນເອົາຮຽງນຳເຂົາ. ໂດຍ. ກໍຊິໃຫ້ອ້າຍຕັດ ແຕ່ບໍ່ຮູ້ລາວຊິຕັດບໍ່ຕັດ. ມື້ນັ້ນລາວກໍວ່າ ເອີ ແລ້ວວຽກລາວຊິຕັດໃຫ້ ລາວຍັງບໍ່ແລ້ວ. ມັນເປັນປາໃຫຍ່ຫວາ? ບໍ່ ປານ້ອຍ. ປານ້ອຍ. ເຂົາໃສ່ເຂົ້າປີກາຍນັ້ນເດ້. ອໍ ໂອ້ ໄປທາງເລົ້າຕິ? ແມ່ນ. ອໍ ເອົາຈັກໄປຕັດອັນບ່ອນເຂົາເຮັດໃຫ້ມັນເປັນເລົ້າປີແລ້ວເນາະ. ແມ່ນ. ຄິດວ່າຊິເຮັດກວ້າງບໍ່? ໂອ້ ເຮັດກວ້າງກໍໜ້າຊິບໍ່ລອດ ເຮົາຄົນດຽວ. ແມ່ນໆໆ ກໍ ເຮັດໜ້ອຍເອົາ. ເຮັດໜ້ອຍ ໄດ້ສ່ຳໃດກໍເອົາເນາະ. ແມ່ນ. ເຮົາກໍຢາກໄດ້ຫຼາຍ ແຕ່ຢ້ານເຮົາບໍ່ທັນ ເຮົາຜູ້ດຽວ. ແມ່ນໆ ເຮັດຫຼາຍກໍຢ້ານບໍ່ທັນແດ່. ຖ້າເຮົາເຮັດຫຼາຍແລ້ວກໍເຮົາບໍ່ລອນມັນ ແລ້ວກໍມັນກໍຈະເສຍແຮງງານເຮົາລ້າເນາະ. ເຂົ້າໄປຫຼາຍຄົນບໍ່ ຈູດໄຮ່ມື້ນີ້ນະ? ກໍຫຼາຍຄົນຢູ່. ເຈັດແປດຄົນ. ມື້ວານນີ້ກໍໄປຈູດໄຮ່ອັນປ້າເຂົາຢູ່ນີ້. ມື້ນີ້ກໍຂອງເອື້ອຍໄພ. ໂອ້ ມື້ວານນີ້ແມ່ນຈູດໄຮ່ຂອງປ້າ ອັນເຈົ້າຂອງເຮືອນນີ້ຫວາ? ແມ່ນ. ແລ້ວລະເນາະ ດຽວນີ້ເນາະ. ແລ້ວ. ມື້ນີ້ລະແມ່ນໄປຈູດຂອງເອື້ອຍໄພ. ແຕ່ລະມື້ນີ້ໄປຫຍັງ? ໄປໄຮ່ທຸກມື້ເລີຍ ນັບຕັ້ງແຕ່ມາພຸ້ນ? ບໍ່ ກໍບໍ່ໄປ ເພາະວ່ານ້ອງມາຊຸດນີ້ມັນເຂົ້າແລ້ວໝົດແລ້ວ. ມີແຕ່ນ້ອງມາທຳອິດຫັ້ນນະ ນ້ອງກໍໄປທາງຊ່ວຍເຂົາ ແຕ່ດຽວນີ້ມັນແລ້ວແລ້ວ ກໍເລີຍໄດ້ຢູ່ລ້າ. ມື້ວານນີ້ກໍໄປ ມື້ນີ້ວ່າຊິໄປລະບໍ່ໄດ້ໄປຊ້ຳ. ກະມາແລ້ວພໍດີເຂົາແລ້ວເນາະ ມີແຕ່ດຽວນີ້ຖ້າຈູດ ແລ້ວກະຖ້າແຕ່ເຫາະເອົາເນາະ. ແມ່ນ. ໂດຍ. ບົວ ເອົາຂະໜົມປັນນ້ອງກິນໄດ້ໄຫມ? ໂອ້ຍ ໃຫ້ກິນ. ໂທ້ ນີ້ ເດັກນ້ອຍມາເບິ່ງ. ອັນນີ້ກໍແມ່ນລູກອ້າຍ. ອັນນີ້ກໍລູກອ້າຍ. ແມ່ນ ອັນນີ້ກໍແມ່ນລູກອ້າຍ. ໂທ້ ມີລູກມີຫຼານຫຼາຍເນາະ. ເຫັນຄູດອຍມາຢູ່ທາງໃດກໍມາເລີຍພີ່ນ້ອງເນາະ ເພາະວ່ານ້ອງໆເພິ່ນຮູ້ວ່າຄູດອຍມາຍາມໃດ ແລ້ວກໍມັກເອົາຂະໜົມມາໃຫ້ຫັ້ນນະພີ່ນ້ອງເນາະ. ນີ້ ຢາກໃຫ້ນ້ອງເລີຍ. ນີ້ ນ້ອງບົວເປັນຫົວໜ້າ. ກະຂະໜົມໂຕນີ້ເປັນຂະໜົມຂອງພະອາຈານເນາະພີ່ນ້ອງເນາະ ເປັນພະອາຈານ ຊື່ວ່າພະອາຈານໂດ ພີ່ນ້ອງເອີຍເນາະ ຢູ່ທາງວັງວຽງ. ເພິ່ນຝາກມາຫຼາຍເຕີບໃຫ້ຄູດອຍ ເວລາທີ່ວ່າຄູດອຍໄປຕາມທອກຕາມທາງ ແລ້ວກະໃຫ້ຄູດອຍເອົາຂະໜົມໂຕນີ້ໄປ ແລ້ວກະເຫັນເດັກນ້ອຍແບບນີ້ ແລ້ວກະໃຫ້ຄູດອຍເອົາຂະໜົມໂຕນີ້ແຈກໃຫ້ນ້ອງໆເພິ່ນ ພີ່ນ້ອງເນາະ. ນີ້ ມື້ນີ້ຄູດອຍກະເອົາມາໃຫ້ນ້ອງໆເພິ່ນ ກະຄືນ້ອງບົວນ້ອງບີ ນີ້ກະເປັນລູກເປັນຫຼານ ເປັນອ້າຍເປັນນ້ອງນັ້ນແຫຼະ ນ້ອງບົວນ້ອງບີກະແຈກກິນ ພີ່ນ້ອງເອີຍເນາະ. ກະຕ້ອງຂໍຂອບອົກຂອບໃຈເດີ ທາງພະອາຈານໂດ ຢູ່ທາງວັງວຽງ ພີ່ນ້ອງເອີຍ. ນີ້ ແຊບບໍ່? ແຊບບໍ່? ແຊບ. ລຳອື ລຳ ລຳແລ້ວນີ້. ບໍ່ແນວຊິຕອບເລີຍ ມີແຕ່ນ້ອງບົວ ພີ່ນ້ອງເອີຍ ຈະວ່າຫຍັງຕອບຄູດອຍນະ. ກະອ້າຍມາມື້ນີ້ ກໍຄືມີຜູ້ໃຫຍ່ໃຈບຸນເພິ່ນຝາກເງິນມາໃຫ້ນ້ອງ ກໍເພື່ອທີ່ວ່າຈະເປັນຄ່າໃຊ້ຈ່າຍໃນເດືອນນີ້ນີ້ແຫຼະ. ເພິ່ນກະເປັນຫ່ວງເປັນໃຍນ້ອງຫັ້ນແຫຼະ ກັບລູກຫັ້ນແຫຼະ. ນ້ອງມາແລ້ວກະເພິ່ນກະບອກວ່າຢາກໃຫ້ມາຢູ່ນຳລູກ ແຕ່ລະເດືອນມີຫຍັງເພິ່ນກະຊິເບິ່ງຊິແຍງຫັ້ນແຫຼະ. ເພິ່ນກະຈະເຮັດເທົ່າທີ່ວ່າເພິ່ນເຮັດໄດ້ຫັ້ນແຫຼະ. ກໍຄືເພິ່ນຝາກມາແມ່ນຈຳນວນເງິນກໍຄືເປັນເງິນບາດໄທ 4,000 ບາດ ແລ້ວບັດນີ້ອ້າຍໄປປ່ຽນເປັນເງິນກີບລາວ ມັນຖືກຢູ່ 2,440,000 ກີບ. ກໍຄືພີ່ທົນຢູ່ທາງສະຫະລັດອາເມລິກາ ຄົນດຽວທີ່ວ່າຈະເຮັດເຮືອນໃຫ້ນ້ອງນີ້ ເພິ່ນຝາກມາຕັ້ງແຕ່ມື້ນັ້ນພຸ້ນແຫຼະ ສອງສາມມື້ພຸ້ນແຫຼະ ແຕ່ວ່າອ້າຍບໍ່ທັນເອົາມາໃຫ້ນ້ອງ. ມື້ນີ້ເລີຍມີໂອກາດກໍເລີຍເອົາມາໃຫ້ນ້ອງ. 2,440,000 ກີບ. ໂດຍ ກະຕົວນີ້ກະເປັນຄ່າໃຊ້ຈ່າຍ ກະຊື້ຄົບຊື້ກິນຫັ້ນແຫຼະ ລ້ຽງລູກຫັ້ນແຫຼະ. ເພິ່ນກະຄືອ້າຍວ່ານຳນ້ອງຫັ້ນແຫຼະ ເພິ່ນກະຢາກໃຫ້ນ້ອງມາຢູ່ນຳລູກ ມີຫຍັງກະຄອຍເບິ່ງຄອຍແຍງກັນໄປແບບນີ້ຫັ້ນນະ ວ່າຖ້ານ້ອງໄປເຮັດວຽກຢູ່ບ່ອນໄກບ່ອນອື່ນຫັ້ນນະ ແມ່ນຢູ່ລູກເຮົາຢູ່ນຳປ້າເຂົາໄດ້ຄົບໄດ້ກິນເຂົ້າຫັ້ນນະ ແຕ່ວ່າຖ້ານ້ອງມາມື້ທຳອິດນ້ອງກໍໜ້າຈະເຫັນເນາະ ສະພາບຂອງລູກຂອງນ້ອງຫັ້ນນະ ກໍຄືນ້ອງບົວນ້ອງບີນີ້ ໂດຍສະເພາະນ້ອງບົວນີ້ກໍຄືຜົມມາຍຸມາຍະ ຕອນນັ້ນຖ້ານ້ອງບໍ່ມານີ້ ອ້າຍຈະບອກໃຫ້ປ້າເພິ່ນນີ້ຕັດເດ້ ຜົມ. ໂອ້ ມານີ້ເຮົາຈົນເຕັມ ດຽວນີ້ເຮົາຊອກບໍ່ມີແລ້ວເດ້ ເຮົາດຽວນີ້ບໍ່ມີ ສະຊຸມື້ຊຸມື້ບໍ່ມີແລ້ວ. ນີ້ ຖ້າຢູ່ນຳພໍ່ຢູ່ນຳແມ່ແບບນີ້ຫັ້ນນະ ກະພໍ່ແມ່ກະເອົາໃຈໃສ່ ກະເປັນຜູ້ດີຜູ້ງາມຫັ້ນນະ ເພາະວ່າຢູ່ນຳປ້ານະ ປາໂທ້ ຜົມນີ້ຈັກເປັນຈະໃດ ຈະຂຶ້ນເທິງມີລົງລຸ່ມມີ ຫວີນີ້ຄືເອົາເຂົ້າບໍ່ເຂົ້າເລີຍ. ອ້າຍຈົນວ່າໄປຊື້ຫວີ ຊື້ຢາງມັດຜົມ ຊື້ແວ່ນ ຊື້ກະຈົກຫັ້ນນະ ໃຫ້ນ້ອງບົວບອກວ່າໃຫ້ຫວີຜົມແດ່ ຖ້າບໍ່ຫວີແລ້ວກະອ້າຍວ່າຊິມາຕັດຫັ້ນນະ ແລ້ວກະພໍດີນ້ອງມາ ເພາະວ່າອ້າຍວ່າຊິຕັດກະເສຍດາຍ ເພາະວ່າຜູ້ຍິງມັນຕ້ອງມີຜົມຍາວ ມັນຈຶ່ງຈະງາມຫັ້ນນະ ແຕ່ຜົມສັ້ນມັນກະບໍ່ງາມ. ນີ້ ດຽວນີ້ນ້ອງມາຢູ່ກະເປັນຜູ້ດີຜູ້ງາມນີ້ ເປັນຕາຮັກເປັນຕາຊັງແບບນີ້ຫັ້ນນະ ຄືນ້ອງໄດ້ເຫັນ ຜູ້ໃຫຍ່ເພິ່ນຈຶ່ງວ່າຢາກໃຫ້ນ້ອງຫັ້ນມາຢູ່ນຳລູກ. ຕອນນ້ອງບໍ່ຢູ່ນີ້ ປາໂທ້ ຢູ່ນຳປ້ານີ້ ປ້າໄປເຮັດວຽກ ເຮືອນກໍໃສ່ກະແຈນີ້ ຕາມທີ່ວ່າອ້າຍຖາມນ້ອງບົວນ້ອງບິວ ບອກວ່າຕອນຊວນນີ້ຢາກກິນເຂົ້າກໍໄປເລາະກິນແຖວພຸ້ນແຫຼະ ເຮືອນອ້າຍເຮືອນນ້ອງ ເຮືອນນ້ອງຕາມພຸ້ນນັ້ນແຫຼະ ເພາະວ່າດຽວນີ້ບໍ່ມີກະແຈເຂົ້າເຮືອນເດ້ ແຕ່ວ່າບໍ່ຮູ້ວ່າເຂົ້າທາງອັນເຮືອນຄົວນີ້ໄດ້ຫຼືວ່າບໍ່ໄດ້. ບາງເທື່ອກໍໄປນັ່ງຢູ່ຂະຫຍະພຸ້ນ ພາກັນຕາກແດດ ແດດຄວາມຮ້ອນ ແລ້ວພາກັນໄປນັ່ງຢູ່ຂະຫຍະພຸ້ນ ເຄຍພຸ້ນເຄຍພີ້. ນ້ອງບີນີ້ກໍບໍ່ຮູ້ຫຍັງເລີຍ ຍ່ຽວໃສ່ຊົງ ແລ້ວກໍນັ່ງຫຼິ້ນນຳຍ່ຽວຫັ້ນແຫຼະ ນ້ອງບີນະ. ເປັນຄົນທີ່ວ່າບໍ່ປາກ ຕາມທີ່ວ່າອ້າຍເບິ່ງນີ້ ຜູ້ນີ້ນີ້ ໃຫ້ນ້ອງນັ້ນຄ່ອຍໆສຶກສາອົບຮົມ ຄ່ອຍໆສັ່ງ ຄ່ອຍໆສອນຫັ້ນນະ. ເພາະວ່າຕາມອ້າຍເບິ່ງນີ້ ນ້ອງບີນີ້ເປັນຄົນທີ່ວ່າບໍ່ຄ່ອຍປາກ ແລ້ວກະຢາກດື້ໜ້ອຍໜຶ່ງ ແລ້ວກະເອົາແຕ່ໃຈ ຈະເຮັດຫຍັງຕ້ອງເຮັດໃຫ້ໄດ້ຫັ້ນນະ. ແມ່ນ. ຖ້າຈະເອົາຫຍັງກໍຕ້ອງເອົາໃຫ້ໄດ້ຫັ້ນນະ. ຖ້າບໍ່ຖືກໃຈແມ່ ມິດ ຖ້າເປັນຄົນແປກໜ້າແມ່ ມິດ ບໍ່ປາກເລີຍ. ອ້າຍມາຊ່ວງນັ້ນນີ້ແມ່ນໜ້າບູດຢ່າງດຽວ. ພາໄປຊື້ອັນ ນັ່ງດີລູກ ພາໄປຊື້ຂອງຫຼິ້ນຈຶ່ງຍິ້ມໜ້ອຍໜຶ່ງຫັ້ນນະ. ພີ່ທົນເພິ່ນກໍບອກວ່າໃຫ້ອ້າຍນີ້ພາອັນນ້ອງບີກັບນ້ອງບົວນີ້ໄປຊື້ຂອງຫຼິ້ນເບິ່ງ ແລ້ວກະໃຫ້ເຂົາເລືອກຕາມໃຈເລີຍ ນ້ອງບົວນ້ອງບີນີ້ ແລ້ວກະຢາກເບິ່ງອັນ ແມ່ນຫຍັງ ແບບວ່ານ້ອງບີນີ້ຈະເຮັດແນວໃດຫັ້ນນະ ເມື່ອເຫັນຂອງຫຼິ້ນຫັ້ນນະ. ເພາະວ່າອ້າຍມາຍາມໃດກໍຄືເຮັດໜ້າບູດຕະຫຼອດຫັ້ນນະ ແຕ່ວ່າໄດ້ຂອງຫຼິ້ນປຸບກໍຍິ້ມໜ້ອຍໜຶ່ງ ຫຼັງຈາກນັ້ນກໍບູດຄືເກົ່າ. ໂທ້ ດຽວນີ້ເບິ່ງ ຕອນນັ້ນຄືວ່າຈ່ອຍ ດຽວນີ້ກໍຄືວ່າຕຸ້ຍ ດຽວນີ້ນະ. ຕອນນັ້ນນີ້ແມ່ນໜ້າຕາມັນຍັງບໍ່ເຫັນແຫຼະ ແມ່ນຜົມມາຍຸມາຍະເນາະ. ແຕ່ວ່າຮູ້ຄວາມໃດ໋ ລ້າງໜ້າລ້າງຕານີ້ກໍຄືພານ້ອງໄປ ຕັກນ້ຳຢູ່ນ້ຳບໍ່ຫັ້ນກໍຄືຕັກຄົນດຽວ ນ້ອງບົວນີ້ ຕັກແລ້ວກໍຕົວເອງລ້າງ ແລ້ວກໍເອົານ້ອງມາລ້າງນຳຫັ້ນນະ. ດຽວນີ້ນີ້ຢູ່ໝໍນີ້ກໍບໍ່ເປັນຫຍັງແລ້ວ. ຕອນນັ້ນນີ້ ໂອ້ໂທ້ ຕອນອ້າຍມາຢູ່ໝໍນີ້ ປາໂທ້ ກິນຈັກແມ່ນນ້ຳຍ່ຽວ ຈັກເປັນນ້ຳເຫື່ອ ຈັກເປັນແມ່ນຫຍັງ ເຄື່ອງຂອງນີ້ບໍ່ມີແຫຼະ ສະອາດແບບນີ້ຫັ້ນນະ. ຕອນນ້ອງມາ ນ້ອງກໍເອົາເຄື່ອງນະແຊ່ເປັນຊົ່ວໂມງພຸ້ນ ຊັກ ມັນໄປຊັກຢູ່ນ້ຳໃຫຍ່ຫັ້ນນະ ປາຕາຍໝົດ ທັງເໝັນ ທັງເໝັນຫຍັງບໍ່ຮູ້ເລີຍ ທັງຂິວ ທັງຫຍັງ. ມານີ້ຜົມນີ້ຈົນແຂງເລີຍ ເອົາຫວີຈົນບໍ່ເຂົ້າ. ມີແຕ່ໄປເລາະໄປຫຼິ້ນ ໄປຫຼິ້ນແຕ່ຂີ້ຕົມຂີ້ຕອກຫຍັງ ບໍ່ຢູ່ເຮືອນ. ຕັ້ງອັນນ້ອງມານີ້ ເຂົາບໍ່ໄປຫຼິ້ນ ນ້ອງບໍ່ໃຫ້ໄປຫຼິ້ນ ບໍ່ໃຫ້ໄປໃສລະ. ແມ່ນ ເພາະວ່າການທີ່ວ່າລູກເຮົາຢູ່ນຳຄົນອື່ນຫັ້ນນະ ແມ່ນຢູ່ ຢູ່ນີ້ມັນມີຢູ່ມີກິນຫັ້ນນະ ແຕ່ການເອົາໃຈໃສ່ ການເບິ່ງແຍງດູແລນັ້ນ ມັນບໍ່ເທົ່າພໍ່ແມ່ຫັ້ນນະ. ເພາະວ່າເຂົາມີແຕ່ເອົາເຂົ້າເອົານ້ຳໃຫ້ກິນເຂົ້າ ໃຫ້ກິນເຂົ້າກິນນ້ຳອີ່ມ ແຕ່ວ່າເລື່ອງຮັກສາຄວາມສະອາດ ເລື່ອງທີ່ວ່າເຂົາຈະເອົາໃຈໃສ່ແທ້ນີ້ ມັນບໍ່ທໍ່ຄົນທີ່ວ່າເປັນພໍ່ເປັນແມ່. ເຂົາກໍຢູ່ຕາມມີຕາມເກີດ ຢາກນອນເຂົາກໍນອນ ຢາກກິນເຂົາກໍກິນ. ປ້າເພິ່ນກໍມີວຽກແດ່ ກໍໄປວຽກໄປເຊົ້າກັບຄ່ຳ ໄປເຊົ້າກັບຄ່ຳຫັ້ນນະ ເລີຍບໍ່ມີເວລາໃຫ້ນ້ອງບົວນ້ອງບີ. ເຂົາກໍໄດ້ກິນເຂົ້າກິນນ້ຳ ແຕ່ວ່າຢາກກິນຂະໜົມບັດນີ້ ນີ້ ເຫັນຄົນອື່ນໄປເຄຍຂະຫຍະ ໄດ້ບອງເບຍບອງເອີຍຕອນນັ້ນ ເຂົາກໍໄປເຄຍເພື່ອທີ່ວ່າໄປຂາຍ. ເບິ່ງຕອນທີ່ວ່າອ້າຍໄປເຫັນອັນນັ້ນ ຈັບເປົ່າອັນຄວາມໃຫຍ່ ເປົ່າອັນຈີນຫັ້ນນະ ເປົ່າອັນສີແດງຫັ້ນ ເບິ່ງຢູ່ໃນຫັ້ນມີອັນກະປ໋ອງເບຍ ມີປ໋ອງເບຍຫັ້ນປະມານ 10 ປາຍປ໋ອງນັ້ນແຫຼະ. ນ້ອງບົວກໍນັ່ງຢູ່ອັນບ່ອນອັນໂຕະອັນຂະຫຍະຫັ້ນເລີຍ ນ້ອງບີກໍນັ່ງແຄມທາງ ກໍຍ່ຽວໃສ່ຫັ້ນ ແລ້ວກໍຫຼິ້ນນ້ຳຍ່ຽວຢູ່ຫັ້ນແຫຼະ. ເຮົາຢູ່ແທ້ມັນບໍ່ໄປເຮັດແນວນັ້ນ ຖ້າບໍ່ຢູ່ນີ້ ເພາະວ່າເຂົາຢາກກິນຂະໜົມ ເຂົາບໍ່ຮູ້ວ່າຊິເອົາເງິນຢູ່ໃສ ກໍໄປຫາເກັບກະປ໋ອງຂະຫຍະ ແມ່ນ ໄປຂາຍ. ຈະຖາມເອົານຳປ້າເຢີ ກໍ ເຂົາກໍຢ້ານເດ້ ເຂົາບໍ່ກ້າຖາມ ເຂົາຢ້ານ. ຕອນອັນນ້ອງໄປ ນ້ອງກໍເອົາເງິນໃຫ້ປ້າເຂົາ 2-3 ແສນ ເພາະວ່ານ້ອງກໍເປັນຄົນບໍ່ມີຫັ້ນນະ ເອົາໃຫ້ໜ້ອຍ ເພາະວ່າເຮັດວຽກໄດ້ເງິນແລ້ວ ຂ້ອຍຊິຝາກໃຫ້. ແມ່ນແຫຼະ ເພາະວ່າມັນຈຳເປັນເນາະ ຖ້າບໍ່ໄປກໍຄືລູກກໍຢາກກິນຂະໜອກຂະໜົມ ກໍຄືອ້າຍວ່າຕອນນັ້ນນັ້ນແຫຼະ ຖ້າລູກເຈັບລູກປ່ວຍ ກໍເຮົາກໍຕ້ອງໃຊ້ເງິນໃຊ້ຄຳເພື່ອທີ່ວ່າຈະໄປຫາໝໍຫັ້ນນະ ກໍຈຳເປັນ. ແຕ່ວ່າດຽວນີ້ນີ້ກໍດີແລ້ວທີ່ວ່ານ້ອງຫັ້ນມານະ ເພາະວ່າຜູ້ໃຫຍ່ໃຈບຸນເພິ່ນກໍບອກວ່າໃຫ້ນ້ອງຫັ້ນມາຢູ່ນຳລູກ ແລ້ວກໍປີໜ້ານີ້ເປັນຈັ່ງໃດກໍໃຫ້ນ້ອງທັງສອງຄົນນີ້ເຂົ້າໂຮງຮຽນ ແຕ່ວ່າຈະໄປເຂົ້າທາງໃດກໍຍັງບໍ່ຮູ້ເນາະ. ຢູ່ນີ້ຈະໄປເຂົ້າທາງອັນໄຊອຸດົມ ຫຼືວ່າທາງປຸງລາດ? ມັນຈະແມ່ນອັນໄຊອຸດົມພຸ້ນເດ້. ໂດຍ ໄປເຂົ້າຢູ່ ຢູ່ໄຊອຸດົມນີ້ກໍຍັງມໍໜ້ອຍໜຶ່ງເນາະ. ແຕ່ໃຫ້ນ້ອງບົວນີ້ເບິ່ງນ້ອງ ແຕ່ວ່ານ້ອງບົວນີ້ຮູ້ຄວາມ ຄຳລາວຄຳເອີຍມັນຫຍັງນີ້ ເຮົາຖາມກໍຕອບຢູ່ ກໍຮູ້ຢູ່ ນ້ອງບົວນີ້. ແຕ່ວ່ານ້ອງບີນີ້ ຖ້າບໍ່ສຶກສາອົບຮົມແທ້ໆ ຖ້າບໍ່ອັນສັ່ງສອນແທ້ໆນີ້ ຖ້າເຮົາບໍ່ຢູ່ນຳ ບໍ່ບອກບໍ່ສອນນີ້ ຕໍ່ໜ້າກໍໜ້າຈະເປັນຄົນແບບວ່ານິໄສເສຍຫັ້ນນະ ນ້ອງບີຫັ້ນນະ. ກໍຢາກໃຫ້ນ້ອງກໍຄ່ອຍໆປັບລາວເທື່ອລະໜ້ອຍເທື່ອລະໜ້ອຍຫັ້ນນະ ເພາະວ່າເຮົາປັບຕັ້ງແຕ່ຍັງນ້ອຍນີ້ ມັນຈະດີຫັ້ນນະ ເຂົາຈະຮູ້ ເຂົາຈະຈື່ຫັ້ນນະ. ຖ້າຫາກວ່າເຂົາໃຫຍ່ອາຍຸຫຼາຍແລ້ວ ກໍບັດນີ້ເຮົາໄປປັບຕອນນັ້ນ ກໍຄືມັນແຂງແລ້ວຫັ້ນນະ ມັນຈະຍາກຫັ້ນນະ. ແຕ່ວ່າດຽວນີ້ຕອນເຂົາຍັງນ້ອຍ ເຮົາຄ່ອຍສັ່ງຄ່ອຍສອນ ເຂົາກໍໜ້າຈະຟັງເຮົາຢູ່ຫັ້ນນະ. ກໍຄືເຂົາກຳລັງຮຽນຮູ້ ເດັກນ້ອຍເຂົາກຳລັງຮຽນຮູ້. ແຕ່ວ່ານ້ອງບົວນະກໍຄືໂອເຄແລ້ວ ນ້ອງບົວເນາະ. ຈັ່ງໃດນ້ອງກໍຈະພະຍາຍາມປັບໃຫ້ມັນ ໃຫ້ລາວຮູ້ຄວາມແດ່ ເພາະວ່າຕອນນີ້ມັນເວົ້າຫຍັງມັນກໍບໍ່ຮູ້ຄວາມ ເອົາແຕ່ໃຈຕົວເອງ ມັນຢາກໄດ້ຫຍັງມັນກໍໃຫ້ມັນໄດ້ເລີຍ ເພາະວ່າມັນຢາກກິນຫຍັງກໍຄືກັນ ຖ້າມັນຢາກໂຕໃດມັນກໍຢາກໃຫ້ມັນໄດ້ເລີຍ ຖ້າບໍ່ໄດ້ແລ້ວມັນບໍ່ເຊົາ ບຽນ ເຂົາກໍຈົນງຶດເລີຍ. ໄດ້ນິໄສໄດ້ພໍ່ຕິ ຫຼືວ່າໄດ້ແມ່? ຈັກ ໄດ້ນຳພໍ່ໄດ້ນຳແມ່ກໍບໍ່ຮູ້ ດື້ຄືພໍ່ຮູ້ ດື້ຄືແມ່ຮູ້ເນາະ. ກະໂອເຄນະ ກະຈະປະມານນີ້ເດ້. ກະອ້າຍມາມື້ນີ້ກະມີແຕ່ຈະມາຖາມເລື່ອງດິນເລື່ອງດອນນັ້ນແຫຼະ. ຖ້າຫາກວ່າເຮົາໄປເບິ່ງບ່ອນໃໝ່ມັນບໍ່ມີ ກະບໍ່ເປັນຫຍັງ ກະມີແຕ່ໃຫ້ນ້ອງຫັ້ນ ຖາມນ້ອງຊາຍຫັ້ນ ກະບອກວ່າໃຫ້ຂໍອີກໜ້ອຍໜຶ່ງ. ຄົນຂີ້ດື້ນີ້ມາແລ້ວ ຄົນຂີ້ດື້ນີ້. ໃຜຊື້ໃຫ້? ບີ ບີ ປືນນີ້ໃຜຊື້ໃຫ້? ລຸງຊື້ໃຫ້. ຢູ່ມັນເຈົ້າບໍ່ມັກເວົ້າ ເຈົ້າມັນເປັນຫຍັງ ບໍ່ມັກປາກນຳເຂົາ. ກໍມີແຕ່ຄືອ້າຍວ່າຫັ້ນແຫຼະ ຖາມນ້ອງຊາຍນີ້ດີ ແລ້ວກໍບອກໃຫ້ຈົ່ງທາງທາງໃດກໍດີຫັ້ນນະ. ແລ້ວປີໃໝ່ແລ້ວກໍເຮົາກໍມາສັ່ງເຊົາມາສັ່ງເອີຍ. ໂຕນີ້ໜ້າຈະຫຼັງ ປະມານຫຼັງປີໃໝ່ມາ ແລ້ວປີໃໝ່ແລ້ວຄ່ອຍມາເຮັດ. ແມ່ນໆໆ ເພາະວ່າໂຕນີ້ນີ້ ຖ້າໃຫ້ນ້ອງນີ້ຈູດອະນາໄມໃຫ້ດີກ່ອນ ຈູດອະນາໄມມັນແປນກ່ອນຫັ້ນນະ. ແລ້ວກໍຈະມາສັ່ງເຊົາ ນາຍຊ່າງແມ່ນອ້າຍຂອງນ້ອງເນາະ ວ່າຈະເຮັດເນາະ. ກໍໄດ້ຍິນເຂົາວ່າ ແຕ່ນ້ອງກໍຍັງບໍ່ໄດ້ຖາມເຂົາແທ້ໆ. ໄດ້ຍິນເຂົາວ່າ ຖ້າເຂົາຈະປູກເຮືອນໃຫ້ນີ້ ໄດ້ຍິນເຂົາວ່າອ້າຍເຈົ້າວ່າຊິເຮັດ ແຕ່ນ້ອງກໍຍັງບໍ່ໄດ້ຖາມ. ອ້າຍຜູ້ໜຶ່ງກໍຍັງບໍ່ມາເຮັດວຽກຢູ່ໂດຍພຸ້ນ ກໍໄປຮັບວຽກກໍ່ສ້າງຢູ່ໂດຍ ເພິ່ນຍັງບໍ່ມາເທື່ອ. ໂດຍ ໂດຍ ປະມານຫຼັງສົງການພຸ້ນເລີຍລາວຊິມາ. ໂດຍ ໂດຍ ຍັງບໍ່ຖາມເພິ່ນ. ກະຖາມໃຫ້ມັນລະອຽດເນີ ເທື່ອໜ້າອ້າຍມານີ້ກະຖາມໃຫ້ມັນລະອຽດ ວ່າດຽວນີ້ລະແມ່ນ ວ່າມີຜູ້ໃຫຍ່ໃຈບຸນເພິ່ນຈະຕັ້ງເຮືອນໃຫ້ ເພາະວ່ານີ້ມິດເດີ ໂອ້ຍ ລູກ ໂອ້ຍ ດຽວຖອຍຕະນອກ ອ້າຍ ອ້າຍ ນີ້ ວ່າຫຍັງ ວ່າຫຍັງ ນີ້ ບັດເພິ່ນລົມນຳລະບໍ່ລົມ. ກໍຄືອ້າຍວ່າແຫຼະ ຖາມໃຫ້ລະອຽດເລີຍ ແລ້ວກໍອ້າຍມາເທື່ອໜ້າ ແລ້ວກໍໃຫ້ມັນລະອຽດເລີຍວ່າທາງຈະໄປທາງນີ້ ດິນລະຫຍັບສ່ຳນີ້ ແລ້ວກໍຊ່າງ ແລ້ວກໍຄົນທີ່ວ່າຈະເຮັດເຮືອນນະ ແມ່ນອ້າຍວ່າຈະເຮັດແບບນີ້ຫັ້ນນະ. ຖ້າອ້າຍຂອງນ້ອງບໍ່ເຮັດ ແລ້ວກໍອ້າຍຈະໄດ້ຊອກຊ່າງໃໝ່ ເພາະວ່າດຽວນີ້ຫັ້ນ ຖ້າອ້າຍຂອງນ້ອງວ່າຈະເຮັດ ເຮົາກໍໃຫ້ອ້າຍຂອງນ້ອງເຮັດຫັ້ນນະ ເຮືອນຫັ້ນນະ. ເພາະວ່າຢ່າງໜ້ອຍກໍເຮັດໃຫ້ເຂົາມີລາຍໄດ້ໄປພ້ອມຫັ້ນນະ ຊ່ວຍນ້ອງແດ່ ແລ້ວກໍໃຫ້ອ້າຍຂອງນ້ອງຫັ້ນມີລາຍໄດ້ໄປພ້ອມຫັ້ນນະ ມັນກໍຈະເປັນການດີຫັ້ນນະ. ດຽວຖ້າເຂົາມາພົບໜ້າພົບຕາກັນແລ້ວຄ່ອຍຊິຖາມເຂົາ. ໂດຍ ໂດຍ ຖາມໃຫ້ລະອຽດເປັນຈັ່ງໃດລະນ້ອງຊິຄ່ອຍບອກ. ໂດຍ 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 ໂອເຄ ຊັ້ນອ້າຍຈະກັບກ່ອນເນີ. ໂດຍ ຕ້ອງຂອບໃຈອັນອ້າຍທີ່ສົ່ງເງິນໃຫ້ນ້ອງເດີ ຂອບໃຈເພິ່ນ ສຸຂະພາບດີແຂງແຮງ ຢູ່ດີມີແຮງ ຢ່າໃຫ້ເປັນອັນ ພັດທະນາສິ່ງໃດໃຫ້ມັນຜ່ານສິ່ງນັ້ນ ຂອບໃຈຫຼາຍໆ. ໂດຍ ຂອບໃຈເດີລູກ. ໂດຍ ບໍ່ຕ້ອງດື້ເນີ. ນີ້ບົວ ບົວ ຕອນບຸນປີໃໝ່ນີ້ ຕອນບຸນສົງການນີ້ ບໍ່ຕ້ອງໄປຫຼິ້ນໄກເນີ ບໍ່ຕ້ອງໄປອອກໄປຫຼິ້ນຢູ່ທາງເນີ. ຄົນແບບວ່າຂີ່ລົດມັນຫຼາຍຢູ່ທາງຫັ້ນນະ ມີຄົນເມົາ ກິນເຫຼົ້າເມົາຢາແບບນັ້ນແບບນີ້ຫັ້ນນະ ຂີ່ລົດນີ້ງຽງຊ້າຍງຽງຂວາແບບນີ້ຫັ້ນນະ. ຖ້າໄປຫຼິ້ນຢູ່ແຄມທາງ ຢ້ານເພິ່ນຂີ່ລົດເມົາແລ້ວເພິ່ນຂາດສະຕິ ແລ້ວກະເພິ່ນຂີ່ລົດບໍ່ໄປຕາມທາງ ຢ້ານເພິ່ນຕຳນີ້ເນີ. ບໍ່ຕ້ອງໄປຫຼິ້ນໄກເນີ. ໂດຍ ໜ້າຮັກ ໜ້າຮັກພີ່ນ້ອງເນາະ ນ້ອງບົວດຽວນີ້ນະ ຄືມັດຜົມ ຫວີຜົມ ເປຍຜົມ ດຽວນີ້ກໍຄືເປັນຕາຮັກຕາຊັງພີ່ນ້ອງເອີຍເນາະ ນີ້. ຕອນນັ້ນກໍວ່າຈ່ອຍ ຈ່ອຍລະດຳ. ແມ່ນໆໆ ເພາະວ່າມື້ໃດກະອອກໄປຕາກແດດຕະຫຼອດ ມື້ໃດກະຍ່າງໄປເຝົ້າແຕ່ອັນຂະຫຍະຕະຫຼອດນະ. ຖ້າແຕ່ວ່າຄົນທີ່ວ່າຈະໄປຖິ້ມຂະຫຍະ ອັນມີຫຍັງແລ້ວກໍໄປເຄຍນະ. ດຽວນີ້ກໍຄືຕຸ້ຍດີຜີງາມພີ່ນ້ອງເອີຍ ສະເພາະນ້ອງບົວ ກະຮູ້ຄວາມເຕີບ. ນີ້ບົວ ນ້ອງບີຈະໄປຫຼິ້ນຢູ່ບ່ອນອື່ນກະບອກວ່າບໍ່ຕ້ອງໄປ ລົດມັນຫຼາຍ ຢ້ານເຂົາຂີ່ລົດເມົາ ຢ້ານເຂົາຕຳ ແບບນີ້ເນີ ບອກນ້ອງແບບນີ້ເນີ. ໂດຍ ໂອເຄ ຊັ້ນອ້າຍກັບກ່ອນເນີ. ໂດຍ ຂອບໃຈ. ໂດຍ ສະບາຍດີບົວ ບົວສະບາຍດີ. ສະບາຍ ໂດຍ. ໂທ້ ພີ່ນ້ອງເອີຍ ນ້ອງບີນີ້ ບີ ບີ ສະບາຍດີເບິ່ງ ສະບາຍດີ ສະບາຍດີເອີຍ. ນີ້ ບໍ່ສົນໃຈເລີຍ. ສະບາຍດີເບິ່ງລູກ ສະບາຍດີຈັ່ງນີ້ເບິ່ງ ສະບາຍດີເບິ່ງ. ນີ້ ສະບາຍດີມະ ແລ່ນ ແລ່ນເລີຍ. ສະບາຍດີມະລູກມະ ສະບາຍດີມະ ສະບາຍດີໃຫ້ອັນນ້ອງບີເບິ່ງເບິ່ງດູ. ສະບາຍດີ ເຮັດຈັ່ງໃດສະບາຍດີ? ເຂົ້າໂຮງຮຽນບໍ່? ເຂົ້າໂຮງຮຽນບໍ່? ບໍ່ເຂົ້າ. ຊິໄຫ້ແລ້ວພີ່ນ້ອງ ຖາມຫຼາຍແລ້ວຊິໄຫ້ແລ້ວພີ່ນ້ອງເນາະ. ກະໂອເຄພີ່ນ້ອງເອີຍເນາະ ກະຄືຄູດອຍໄດ້ວ່າຫັ້ນແຫຼະເນາະ ກະມື້ນີ້ມີຜູ້ໃຫຍ່ໃຈບຸນເພິ່ນເນາະ ຝາກເງິນມາໃຫ້ນ້ອງບົວນ້ອງບີ ແລ້ວກະນ້ອງແກ້ວ ເປັນແມ່ຂອງນ້ອງບົວນ້ອງບີພີ່ນ້ອງເນາະ ກະເປັນຄ່າຢູ່ຄ່າກິນໃນເດືອນນີ້ນີ້ແຫຼະພີ່ນ້ອງ. ເພິ່ນຝາກມາສອງສາມມື້ແລ້ວແຫຼະ ແຕ່ວ່າຄູດອຍກະບໍ່ທັນມາໃຫ້ເທື່ອເນາະ ເພາະວ່າເພິ່ນກະເປັນຫ່ວງການຢູ່ການກິນ ແລ້ວກະຢາກໃຫ້ນ້ອງແກ້ວນີ້ກັບມາຢູ່ກັບລູກເນາະ ກະຄືນ້ອງບົວນ້ອງບີພີ່ນ້ອງເອີຍເນາະ. ເພິ່ນກະບອກວ່າເພິ່ນຈະເບິ່ງແຍງຫັ້ນແຫຼະ ມີຫຍັງທີ່ວ່າເພິ່ນຈະຊ່ວຍເຫຼືອໄດ້ ເພິ່ນກະຈະຊ່ວຍກັນໄປແບບນີ້ພີ່ນ້ອງເອີຍເນາະ. ແຕ່ວ່າເລື່ອງອະນາຄົດເຮົາບໍ່ຮູ້ວ່າມັນຈະເປັນແນວໃດ ແຕ່ວ່າປັດຈຸບັນກະຄືເພິ່ນວ່າເພິ່ນກະຈະຊ່ວຍເຫຼືອເທົ່າທີ່ວ່າເພິ່ນຊ່ວຍໄດ້ຫັ້ນແຫຼະເນາະ. ກະຜູ້ໃຫຍ່ໃຈບຸນເນາະ ທີ່ວ່າຝາກເງິນມາໃຫ້ໃນຄັ້ງນີ້ ກະຄືເປັນຄົນດຽວທີ່ວ່າຈະເຮັດຫໍເຮັດເຮືອນໃຫ້ກັບນ້ອງບົວນ້ອງບີ ພີ່ນ້ອງເອີຍເນາະ ກະຄືພີ່ທົນ ຢູ່ທາງສະຫະລັດອາເມລິກາເນາະ. ສຸດທ້າຍຄູດອຍກະບໍ່ມີຫຍັງຫຼາຍເນາະ ມີແຕ່ຄຳຂໍອວຍໄຊໃຫ້ພອນເນາະ ກະຂໍໃຫ້ພີ່ທົນເພິ່ນຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ລ່ຳລວຍທາງສຸຂະພາບ ແລະກະລ່ຳລວຍທາງເງິນຄຳ ນອນຫຼັບກະຂໍໄດ້ເງິນໝື່ນ ນອນຕື່ນກະຂໍໄດ້ເງິນແສນ ແບນມືກະຂໍໄດ້ເງິນລ້ານເນາະ. ສິ່ງທີ່ວ່າພີ່ເພິ່ນໃຫ້ກັບນ້ອງບົວນ້ອງບີໃນມື້ນີ້ ກະຂໍໃຫ້ໄຫຼກັບຄືນພີ່ໃນມື້ໜ້າເປັນຮ້ອຍເທົ່າເປັນພັນເທົ່າເນາະ. ສາທຸພີ່ນ້ອງເອີຍເນາະ. ແລ້ວກະອີກທ່ານໜຶ່ງພີ່ນ້ອງເອີຍເນາະ ກະຄືພະອາຈານໂດ ທີ່ວ່າຢູ່ທາງວັງວຽງພີ່ນ້ອງເອີຍເນາະ ເຊິ່ງວ່າເປັນເຈົ້າຂອງຂະໜົມພີ່ນ້ອງເອີຍເນາະ ເພິ່ນຝາກມາຫຼາຍເຕີບໃຫ້ກັບຄູດອຍພີ່ນ້ອງເອີຍ ເພື່ອທີ່ວ່າຕອນທີ່ວ່າຄູດອຍຈະເດີນທາງໄປໂນ່ນໄປນັ້ນໄປນີ້ຫັ້ນນະເນາະ ຖ້າເຈີນ້ອງໆ ກະຄືເດັກນ້ອຍເນາະ ຢູ່ຕາມທາງຕາມເອີຍພີ່ນ້ອງເອີຍເນາະ ກະເອົາຂະໜົມໂຕນີ້ໃຫ້ນ້ອງໆເພິ່ນກິນຫັ້ນນະເນາະ. ບາງຄລິບຄູດອຍກະອາດຈະໄດ້ຖ່າຍຄລິບໃຫ້ເບິ່ງພີ່ນ້ອງເອີຍ ແຕ່ວ່າບາງຄລິບຄູດອຍກະອາດຈະບໍ່ໄດ້ຖ່າຍພີ່ນ້ອງເອີຍ ຕາມທາງຫັ້ນນະເນາະ. ກະຂໍໃຫ້ພະອາຈານເພິ່ນຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ລ່ຳລວຍທາງສຸຂະພາບ ແລ້ວກະລ່ຳລວຍທາງເງິນຄຳພີ່ນ້ອງເອີຍເນາະ ອາຍຸຢູ່ຮອດ 100 ວັນພັນປີເນາະ. ສາທຸພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ກະຈະປະມານນີ້ກ່ອນ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປ. ສ່ວນຈະເປັນຄລິບໃດຢູ່ໃສກະຢ່າລືມເຂົ້າມາໃຫ້ກຳລັງໃຈກັນຄືເກົ່າຄືເດີມເນາະ. ສຳລັບຄລິບນີ້ຄູດອຍຕ້ອງກ່າວຄຳວ່າ ສະບາຍດີ.